ສຸກສະບາຍດີເອັຟຊີທຸກຄົນ ມາພໍ້ກັບຊ່ອງອາຈານເອນ້ອຍ ແກ້ວວິໄຊ ອີກຄືເກົ່າພີ່ນ້ອງ. ມາພໍ້ຕອນເຊົ້າເດີພີ່ນ້ອງເດີ ຂ້ອຍໄດ້ມາຢູ່ສວນຢາ ນ້ອງສາວເພິ່ນນີ້ນະ ນີ້ ເພິ່ນກຳລັງປິດຢາຢູ່ນີ້. ມາ ມາປິດຢາ. ເອັຟຊີເຮົາທຸກຄົນເຫັນກໍຝາກກົດໄລກົດແຊກົດຕິດຕາມແດ່ເດີ ເອັຟຊີທຸກຄົນເດີ. ນີ້ແຫຼະເພິ່ນກຳລັງເລີ່ມປິດຢາ. ກຳລັງເຫຼືອງງາມນີ້. ອັນວານນີ້ກໍປິດບໍ່ພວກເຈົ້ານີ້? ແມ່ນ. ປິດຄູ່ມື້ເນາະ. ແມ່ນລະ ປິດຄູ່ມື້. ຖືວ່າຫາເລືອກເອົາບໍ່ນີ້ ປິດນີ້? ແມ່ນ ປິດໃບຕີນມັນ ໂຕມັນເຫຼືອງນີ້. ເອີ ໂດຍ ໂດຍ ເອີ ແບບນີ້ເນາະ. ແມ່ນເດ້ ມັນເຫຼືອງໄປໝົດເລີຍ. ໂດຍ ປາດ ໂຕກວ້າງເຕີບເດ້ສວນພວກເຈົ້ານີ້ເນາະ. ແມ່ນລະ ປູກບໍ່ໝົດຊ້ຳນີ້. ໂດຍ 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 ນີ້ເດີເອັຟຊີເດີ ບ່າວແອກໍໄດ້ມາຖ່າຍທຳ ນີ້ແຫຼະ ຢູ່ສວນຢາເພິ່ນນີ້ແຫຼະ ສວນຢາ ເຫຼືອງແບບນີ້. ນາງເດືອນບໍ່? ໂດຍ. ເອີ ນາງເດືອນ ນ້ອງເດືອນເພິ່ນ ເພິ່ນດຸໝັ່ນຂະຫຍັນພຽນໃດ ເພິ່ນກໍເຮັດການຜະລິດເນາະ ເພິ່ນກໍໄດ້ປູກຢານີ້ແຫຼະ ເພາະວ່າຫາລາຍໄດ້ມາໝູນໃຊ້ໃນຄອບຄົວວ່າຊັ້ນຊະ. ເອີ ຄັນທົດລອງບໍ່ປີນີ້? ທົດລອງແລ້ວປີນີ້. ຫາກໍເລີ່ມປູກປີນີ້ເນາະ. ແມ່ນລະ. ຖືວ່າລາຍຮັບມັນຊິໄດ້ສ່ຳໃດເນາະ? ໂດຍ. ຖ້າວ່າລາຍຮັບມັນກໍຊິໄດ້ພໍໄປພໍມາ ກໍປີໜ້ານີ້ບາງເທື່ອຊິກວ້າງກວ່ານີ້ໄດ໋ນີ້ເນາະ. ແມ່ນລະ ປູກເຕັມນີ້ເລີຍແຫຼະປີໜ້ານີ້. ໂດຍ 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 ນີ້ ເຫັນບໍ່ເອັຟຊີທຸກຄົນນີ້? ອັນປິດໃສ່ຄຸນີ້ບໍ່? ແມ່ນ. ເອີ ໄດ້ຫາເລືອກເອົາໂຕມັນເຫຼືອງເນາະ. ແມ່ນລະ. ດຽວນີ້ເພິ່ນປິດໃສ່ຄຸເດ້ພີ່ນ້ອງ ອັນນີ້ນີ້ ຄືເຈົ້າບໍ່ຫາກະສອບໃສ່ກະສອບ? ໂອ້ຍ ເອົາອອກຍາກ. ເອົາອອກຍາກເນາະ. ແມ່ນ ປິດເຕັມນີ້ລະຫິ້ວອອກ. ອັນປິດດຽວນີ້ແຫຼະ ອອກໄປແລ້ວກໍຫ້ອຍແລ້ວນີ້ເນາະ. ແມ່ນລະ. ໂດຍ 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 ຈັກໜ່ອຍຈັ່ງຊິພາເອັຟຊີໄປເບິ່ງບ່ອນເພິ່ນຫ້ອຍໂຕແລ້ວແຫຼະ ເພິ່ນໄດ້ຕາກໄວ້ນຳແຫຼະ. ຈັກມື້ແລ້ວ ອັນພາກັນປິດອັນຢານີ້? ຫຼາຍມື້ແລ້ວໃດ໋. ຫຼາຍມື້ແລ້ວເນາະ. ແມ່ນລະ. ກໍເປັນຕາມ່ວນຢູ່ເດ້. ເອີ ຄັກຢູ່ເດ້ນີ້ນະ ເອັຟຊີ ກໍເປັນຕາມ່ວນນຳເພິ່ນຢູ່. ນີ້ແຫຼະ ເພິ່ນກໍໄດ້ປູກພືດສຳຮອງ ຄືອາຊີບຫຼັກໆກໍແມ່ນຢານີ້ແຫຼະ ຢູ່ບ້ານບ່າວແອ. ແຕ່ວ່າໂຄງການຈີນນີ້ເນາະ ແມ່ນ ຮັບຊື້ນີ້. ແມ່ນລະ ເພິ່ນລົງທຶນໃຫ້ໃນມັນ ແລ້ວກະປຸຍ ອັນຂອງເພິ່ນ. ປຸຍນີ້ຂອງເພິ່ນເນາະ. ແມ່ນ. ໃນກໍຂອງເພິ່ນ. ແມ່ນ. ຂອງເຮົາກ້າເບ້ຍເອົາເນາະ. ແມ່ນ. ຖືວ່າຄຳເຮົາອັນບໍ່ມີທຶນ ກໍສົມມຸດວ່າຜູ້ໃດບໍ່ມີອັນນັ້ນນະ ແສງດີເຊວ. ແມ່ນ. ແບບວ່າມັນໄກເນາະ ໄກອັນເຮືອນນະ ໄກໄຟຟ້າເຮົາ. ແມ່ນ. ກໍໄດ້ເພິ່ນລົງທຶນໃຫ້ອີກຕົວນັ້ນກໍເນາະ. ແມ່ນ ເພິ່ນເອົາໃຫ້ຕົວນັ້ນກໍ. ເອີ ທັງແສງດີເຊວເພິ່ນກໍເອົາໃຫ້ ແຜ່ນກັນແສງ ແລ້ວກໍທຸກສິ່ງທຸກຢ່າງເນາະ ເພິ່ນລົງທຶນໃຫ້. ແມ່ນ. ເຮົາລົງທຶນຕໍ່ ເຮົາກໍລົງແຮງ ເຫື່ອແຮງເຮົາກັບເຮັດຮົ້ວ. ແມ່ນ. ນີ້ແຫຼະ ກໍບໍ່ຍາກປານໃດເດ້ພີ່ນ້ອງເອີຍ ກໍຫຼັກໆກໍດີ ກໍພໍເຮັດ ພໍໄປພໍມາຢູ່ ເບິ່ງເພິ່ນເຮັດນີ້ກໍ ໂອ້ຍ ສຳບາຍຢູ່ເດ້ນີ້ ຖືວ່າເຮົາໄດ້ເຮັດຄູເດ້ເນາະ. ແມ່ນລະ. ເຮັດຄູແລ້ວນີ້ ເວລາເຮົາຂຶ້ນນ້ຳນີ້ ເຮົາຕ້ອງໄດ້ນ້ຳໃສ່ ໃຫ້ມັນເຕັມນ້ຳຮ່ອງນີ້ເນາະ. ແມ່ນລະ ໄດ້ນ້ຳລົງຄອງມັນ ກໍສຳບາຍຢູ່ເດ້ ເຮົາບໍ່ໄດ້ໄປຫາຫົດໃສ່ແຕ່ລະເຫງົາເນາະ. ແມ່ນ. ອ່ະ ໄປຫາເລາະ ພາເອັຟຊີເລາະເບິ່ງກ່ອນ ໃຫ້ມັນທົ່ວກ່ອນ. ເລາະເບິ່ງ ເລາະເບິ່ງ. ແນວນັ້ນບໍ່? ເອີ ຢາຈົນນີ້ຕູ້ ເອີ ກອກຂາວ ກອກຂາວນີ້ແມ່ນແຫຼະ. ອັນມື້ວານນີ້ປິດແລ້ວໃດ ມື້ວານນີ້? ເຈົ້າ ວານນີ້ປິດແລ້ວນີ້ແຫຼະ ວານ. ເອີ ໂດຍ ໂດຍ ໂດຍ. ເອີ. ບາດນີ້ພວກເຈົ້າຊິປິດຕົວໃດ? ແລ້ວຕົວນີ້ບໍ່? ແລ້ວນີ້ ບາດນີ້ມັນເຫຼືອງເລີຍເດ້ນີ້. ໂດຍ ໂດຍ ໂດຍ. ເອີ ມັນເຫຼືອງແລ້ວກໍປິດ. ປິດເບິ່ງດູ ຂ້ອຍຢາກເບິ່ງວິທີເຈົ້າປິດອີກນີ້. ປິດກະເຮົາປິດຕົວມັນເຫຼືອງກ່ອນ ມັນຈັ່ງຕາກສະບາຍ ມັນຕາກມັນກໍໄດ້ສີ. ຖືວ່າອັນ ເອີ ຕົວມັນຂຽວນັ້ນເຮົາບໍ່ທັນປິດບໍ່? ເອີ ບໍ່ທັນປິດ ເພາະວ່າປິດມັນກໍຊິເປັນຢາຂຽວ ມັນຊິບໍ່ໄດ້ສີມັນ. ໂດຍ ໂດຍ ໂດຍ. ເອີ ເຮົາປິດ ເຫຼືອງ ເຫຼືອງແບບນັ້ນນະເນາະ. ໂດຍ ນີ້ ໂດຍ ແມ່ນແຫຼະ ນີ້ເຫຼືອງຫວານນີ້ ນີ້ເຮົາເອົານີ້ຫວານ ຢາຕີນ ເຂົາເອີ້ນວ່າຢາຕີນນີ້. ໂດຍ ໂດຍ ໂດຍ. ນີ້ ໂຕ ວມັນເຫຼືອງແລ້ວເອົາໂລດ ຕົວມັນເຫຼືອງ. ນີ້ແຫຼະ ມື້ນີ້ກໍອາຈານແອນ້ອຍແກ້ວວິໄສກໍໄດ້ມາຖ່າຍຮູບພາບບັນຍາກາດສົດໆນີ້ແຫຼະ ລົງໄປໃຫ້ FC ເຮົາເຫັນນຳ. ຜູ້ທີ່ດຸໝັ່ນຂະຫຍັນພຽນນີ້ ຄືນ້ອງຊາຍນີ້ ປິດແລ້ວກໍໄປຫ້ອຍນີ້ ທ້າວດຳເພິ່ນເດີນີ້ເດີ ເປັນນ້ອງຊາຍ ຖືວ່າຜູ້ປິດຢູ່ທາງນັ້ນນະ ແມ່ນລູກສາວເພິ່ນ ນາງເດືອນ ອັນນີ້ເປັນພໍ່ຂອງນາງເດືອນ ນີ້ແຫຼະ ພາລູກພາເຕົ້າເຮັດປານນີ້ນີ້ແຫຼະ ເຮັດແນວໃດຊິໄດ້ ເຮົາຕ້ອງໄດ້ເຮັດ ຕ້ອງໄດ້ຫາເງິນ ຄັນເຮົາບໍ່ຫາກໍບໍ່ມາຫາເຮົາໃດ໋. ແມ່ນແຫຼະ ເຮົາຕ້ອງຫາເອົານີ້ ເຮົາຕ້ອງໄດ້ຫາ ເຮັດວິທີການເດ້ ເງິນຈັ່ງມາເຂົ້າເຮົານີ້ ຕ້ອງໄດ້ເຮັດແບບນີ້ແຫຼະ ໄປແລກປ່ຽນເອົາເງິນ ພີ່ນ້ອງເອີຍ. ດຸລະດີ ຊູຊີລະໄດ້. ໂດຍ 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 ແມ່ນແຫຼະ ຄຳດຸໄຂ່ກໍເສຍເງິນເສຍທອງເນາະ. ແມ່ນຄວາມ ໄຂ່ເສຍເງິນເສຍທອງ. ແມ່ນແຫຼະ. ເອີ ຕູແຖວຈູນີ້ມັນເຮົາປິດເບິດແຫຼະ ຕົວມັນເຫຼືອງ ຕົວນີ້ເນາະ. ເອີ ປິດໝົດແລ້ວເນາະ. ຫາແຖວໃດອີກບາດນີ້? ແຖວມັນເຫຼືອງກ່ອນ ແຖວນີ້ພວກເຂົາແຖວພຸ້ນ ມັນມີຂີ້ຕົມແຖວນີ້ ເອີ ຍາວແຖວ. ກໍສຳບາຍຢູ່ວິທີຫົດເນາະ ເຮົາໄດ້ນ້ຳເຂົ້າ. ເອົາ ຊິໄດ້ນ້ຳເຂົ້າຫ້ອມຕົວນີ້ໂລດນີ້. ນີ້ບໍ່? ຕົວນີ້ເຮົາບໍ່ຈຳເປັນຫົດ ເອົານ້ຳເຂົ້ານີ້ ໄດ້ນ້ຳເຂົ້າຫ້ອງຕົວນີ້ແຫຼະ ຖືວ່າມັນຊຶມໄປເອງແມ່ນບໍ່? ເອີ ມັນຮາກ ມັນທົ່ວເບິດເດ້ນີ້ ມັນ ໂດຍ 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 ເອີ ກໍສຳບາຍຢູ່ ອັນການທີ່ຄົວມັນເດ້ກະ ໂອ້ ມັນສຳບາຍຢູ່ບໍ່? ກໍສຳບາຍ ເອົານ້ຳຂຶ້ນ ເຮົາໃສ່ຝຸ່ນແລ້ວ ແລ້ວກໍມີແຕ່ເອົານ້ຳຂຶ້ນໝົດເທົ່ານັ້ນ. ໂດຍ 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 ເອີ ຄຳວ່າໃສ່ ເປັນສັດສາວາສິ່ງ ມັນກໍບໍ່ຢາກເຕະຕ້ອງປານໃດ ຢາເນາະ. ມັນບໍ່ຢາກເຮັດປານໃດດອກ ເປັນຕົວແບ້ຕົວຫຍັງກໍບໍ່ນັ້ນດອກ ມັນບໍ່ ໂດຍ ຊູຊີດອກ. ແມ່ນແຫຼະ. ເຮັດປະຫວັດນີ້ແຫຼະເຮີ້ຍ. ເຮັດໄປ ເຮັດໄປ ຊົມເຊີຍນຳ ເປັນກຳລັງໃຈໃຫ້ພວກເຈົ້າ ພວກເຈົ້າອັນເຮັດໄດ້ ຂ້ອຍນີ້ແລ້ວແຫຼະ ເຫື່ອແຮງບໍ່ພໍມັນແຫຼະ ມີແຕ່ໄດ້ມາຖ່າຍຮູບພາບບັນຍາກາດໃນນີ້ແຫຼະຂ້ອຍນະ. ບ້ານນອກຂອງນາເຮົາກໍເຮັດໄປວັດນີ້ແຫຼະເຮີ້ຍ. ໂດຍ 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 ແນວມັນແຫຼະ ແນວໃດເຮົາຊິໄດ້ເງິນໄດ້ຄຳເຂົ້າມາໃຊ້ໃນຄອບຄົວ ເຮົາກໍເຮັດໂລດ ພາກັນບຸກບືນໄປນີ້ແຫຼະ ຂອງທີ່ບໍ່ຜິດກົດໝາຍວ່າຊັ້ນຊະ. ເອີ ເຮັດສະບາຍ. ເອົາດ້ວຍເຫື່ອແຮງເຮົາເອງນີ້ແຫຼະ ມັນສຳບາຍ ເຮົາເຮັດຫຼາຍກໍໄດ້ຫຼາຍ ຫຼາຍກໍຫຼາຍ ເຮົາເຮັດໜ້ອຍໄດ້ໜ້ອຍ. ມັນສີເຫຼືອງແນວນີ້. ໂດຍ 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 ເອີ ແບບນີ້ເນາະ. ເຮົາໄປຕາກໄປອົບມັນກໍເຫຼືອງງ່າຍງາມ ສີມັນກໍອອກງາມ. ມັນກໍຄັກໄດ໋ແບບນີ້ເນາະ. ເອີ ມັນກໍຄັກ. ແຕ່ວ່າເອົາເປັນລຸ້ນບໍ່? ໂດຍ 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 ເອົາເປັນລຸ້ນ ເອົາ ຖືວ່າລຸ້ນໂຕອັນຢາຕີນນີ້ຕ່າງຫາກແມ່ນບໍ່? ເອີ ຢາຕີນຕ່າງຫາກ. ບາດນີ້ຢາອັນກາງເນາະ ເປັນຢາອັນໃບອັນແກ່ແບບມັນບໍ່ເຫຼືອງຫັ້ນນະ ກໍເອົາໄວ້ຕ່າງຫາກອີກແມ່ນບໍ່? ເອີ ເອົາຢາກາງໄວ້ຕ່າງຫາກ ຢາຍ້ອນໄວ້ຕ່າງຫາກ. ໂດຍ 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 ຖືວ່າຂາຍລຸ້ນໃຜລຸ້ນມັນ. ໂດຍ ໂດຍ ແມ່ນລະ ຢາຕີນມັນກໍລາຄາແນວໜຶ່ງ ແຕ່ເປັນໃບຫວັດລາຍໆ ຫວັດນີ້ມັນຊິແກ່ລະຢານະ. ຖືວ່າແກ່ເນາະ ອັນນີ້ເນາະ. ເປັນສານເປັນເມັດເປັນເມັດ ມັນແກ່. ຖືວ່າອັນແບບນີ້ຫັ້ນລາຄາແບບໜຶ່ງບໍ່ຂາຍ? ເອີ ຢາຕີນ ແຕ່ວ່າມັນງາມ ເອີ ມັນຊິໄດ້ເກຣດດີ ເກຣດດີເນາະ ແບບນີ້ເນາະ. ເອີ ສີເຫຼືອງໆ ຫວັດນີ້. ໂດຍ ໂດຍ ໂດຍ. ເຮັດໄປບັດນີ້ແຫຼະ ແຕ່ລະມື້ກໍບໍ່ໄດ້ໜັກໄດ້ໜາດອກເຮີ້ຍ ກໍພໍເຮັດ. ຖືວ່າ ກໍທຳມະດາ ຢູ່ໃນຮົ່ມໃນເງົານີ້ແຫຼະ ເຮົາກໍຍາມຈາບຍາມຫຍັງກໍໄດ້. ອັນເຮົາປິດອອກໄປກະວ່າພໍແລ້ວ ບັດນີ້ແຫຼະກໍໄປນັ່ງຈາມບໍ່ບັດນີ້? ໄປນັ່ງຈາມ. ໂດຍ ໂດຍ ໂດຍ. ເຮົາບໍ່ປິດຫຼາຍ ປິດປະມານວ່າ ສົມມຸດເຮົາປິດຕອນເຊົ້ານີ້ ຈາມຕອນແລງໃຫ້ເບິດນະ. ໂດຍ ໂດຍ ແນວນັ້ນບໍ່? ເອີ ເຮົາບໍ່ໄດ້ປິດຫຼາຍ ປິດຫຼາຍແລ້ວມັນຊິເປັນຢາບໍ່ງາມແລ້ວນະ. ໂດຍ ໂດຍ. ທັນມັນເດ້. ຫາກໃຄຢູ່ພວກເຈົ້າມັນຄົນຫຼາຍ. ໂດຍ ໂດຍ ນີ້ແຫຼະລູກ ນີ້ແຫຼະລູກ. ອາໄສລູກຫຼານນີ້ແຫຼະ ສົມມຸດວ່າປິດອອກໄປກະພາກັນຫ້ອຍປຶບປັບປຶບປັບ ຈັກຄາວໜຶ່ງກໍແລ້ວ. ໂດຍ ໂດຍ. ຄຳຜູ້ໃດອັນແຮງງານບໍ່ຫຼາຍກໍຫ້ວຍໄດ້ຈ້າງໝູ່ນຳເດ້ນີ້. ຈ້າງແຫຼະ. ອັນນັ້ນຂ້ອຍອັນ ນ້ອງກໍເຮັດຢູ່ນາກະ. ໂດຍ ໂດຍ ໂດຍ. ຢູ່ນາກໍມີເດີ ສວນຢານີ້. ໂດຍ ມີແມ່ນບໍ່? ຢູ່ນາກໍມີ ພີ່ນ້ອງ FC ຫຼາຍຢູ່ນາກໍໄດ້ ປູກ. ໂດຍ ໂດຍ ໂດຍ. ບ້ານ. ມື້ໜ້າຈັ່ງຊິອອກໄປຖ່າຍເອົາ. ໂດຍ ໂດຍ ຢູ່ນາ ໃຫ້ FC ເຮົາເບິ່ງນຳຢູ່ນາ. ເອີ ຢາຢູ່ນາ ອັນນີ້ເປັນສວນຢູ່ບ້ານເດີພີ່ນ້ອງເດີ ນີ້ ນີ້ ເດ້ນີ້ ອັນນີ້ເປັນອັນເຮືອນເພິ່ນນີ້ ນີ້ເປັນບ້ານນະ. ບັດໜ້າຈັ່ງຊິອອກໄປຖ່າຍໂຕຢູ່ນາ ສວນເພິ່ນຢູ່ນາກໍມີພີ່ນ້ອງເອີຍ. ໂຕຢູ່ນາກໍມີ ໂຕເຮືອນ ໂຕຢູ່ນາກໍນ້ຳໃດແບບວ່າ ຖືວ່າໄຄຢູ່ ເຮົາເຮັດກັນເນາະ ທຸກສິ່ງທຸກຢ່າງເພິ່ນລົງທຶນໃຫ້ເຮົາ. ໂດຍ ໂດຍ ໂດຍ. ມີແຕ່ເຮົາອອກແຮງງານ. ສະບາຍນະເຮີ້ຍ. ນັ້ນແຫຼະ ຈັ່ງວ່າ ຄັນຜູ້ໃດອັນໄກໄຟຟ້າເນາະ ກະແສງດີເຊວເພິ່ນກໍຊື້ໃຫ້ອີກ. ເອີ ເພິ່ນຊື້ໃຫ້ອີກ. ນັບຂຶ້ນແຕ່ຜຸຍແມ່ນບໍ່? ຜຸຍເອົານຳເພິ່ນ. ຜຸຍກໍນຳເພິ່ນ. ບາດນີ້ ບັດເຮົາຂາຍຢາຈັ່ງໃຫ້ເພິ່ນກໍສະບາຍ. ບັດເຮົາຂາຍຢາໝົດແລ້ວເພິ່ນຈັ່ງຫັກເອົາເນາະ ບາດນີ້. ໂດຍ ດີແຫຼະ. ເຮັດໂຕນີ້ເຮົາບໍ່ໄດ້ດີ້ນລົນວ່າຊິຫາເງິນຊື້ຜຸຍ. ແມ່ນ ແມ່ນ ແມ່ນ. ໂດຍ ກໍງ່າຍອີກ. ມັນກໍງ່າຍ. ງ່າຍບ່ອນວ່າເພິ່ນລົງທຶນໃຫ້ເຮົາ. ໂດຍ ແມ່ນແຫຼະ. ເຮົາມີແຕ່ລົງເຫື່ອລົງແຮງຊື່ໆເດ້. ເອີ ລົງເຫື່ອລົງແຮງຊື່ ໆ. ກະນີ້ແຫຼະ ກັບເຮົາປູກ ແລ້ວກັບມາຂຸດຄູນີ້ແຫຼະ ແຮງງານເຮົາ. ເອີ ຂຸດຄູເຮົາກໍໄຖເອົາໂລດ. ຖືວ່າລົດໄຖນ້ອຍຫັ້ນຕິ ໄຖນີ້. ໄຖລົບໆກັນນີ້. ໂດຍ ໄຖລົບກັນນີ້ກໍປູກ. ແມ່ນ ແມ່ນ. ໂອ້ຍ ບໍ່ໄດ້ຍາກເຮີ້ຍ. ບໍ່ໄດ້ຍາກ ໄດ້ຍາກ. ເຈົ້າອັນປະເມີນເບິ່ງວ່າລາຍຮັບຂອງມັນນີ້ ຢາເຈົ້າຊ່ຳນີ້ ເຈົ້າຊິຕີວ່າໄດ້ເທົ່າໃດນີ້? ເອົາໄລ່ເບິ່ງດູລາຄາມັນ. ຢູ່ນີ້ປະມານມົງ 30 ໄປ. 30 ລ້ານເນາະ. ໂດຍ ໂດຍ. ນີ້ເຫັນບໍ່ FC ນີ້ ປະມານ 30 ນີ້ແຫຼະ. ຜູ້ເຈົ້າຂອງເພິ່ນວ່າ ເຈົ້າພາບເພິ່ນນີ້ ເພິ່ນໄລ່ວ່າສວນເພິ່ນໂຕນີ້ໄດ໋ ໂຕໃນບ້ານນີ້ ໄລ່ເປັນເງິນເພິ່ນວ່າປະມານ 30 ລ້ານນີ້ໄດ້ຢູ່ເພິ່ນວ່າ. ໄດ້ຢູ່ດອກ. ນີ້ແຫຼະ. ມັນກະຕົກຢູ່. ເດ້ພຸ້ນ ທາງນີ້ແຮງງາມ ທາງນີ້ພີ່ນ້ອງເອີຍ. ນີ້ ເຫັນບໍ່? ຜົນລາຍຮັບກໍບໍ່ໄດ້ທຳມະດາເດ້ພີ່ນ້ອງເອີຍ. ເພິ່ນວ່າປະມານ 30 ລ້ານ ສະເພາະໂຕນີ້. ໂຕຢູ່ນານີ້ກໍກວ້າງສ່ຳກັນບໍ່ ຫຼືວ່າກວ່າ? ເອີ ໂຕຢູ່ນາກໍຊິປະມານສ່ຳນີ້ແຫຼະ. ນີ້ສ່ຳກັນນີ້ ອັນເບິ່ງລາຍຮັບປີນີ້ເນາະ ມັນກໍຕົກຢູ່ໃນ 60 ລ້ານແລ້ວເດ້. 60 ລ້ານຕໍ່ປີໜຶ່ງ ວ້າວ ຊົມເຊີຍ ຊົມເຊີຍ ຍິນດີນຳ ດີແຫຼະ ຂ້ອຍເປັນກຳລັງໃຈໃຫ້ພວກເຈົ້ານີ້ແຫຼະ. ໂຕນີ້ເວລາເຮົາປູກ ເຮົາປູກແລ້ວ ເພາະວ່າດິນ ໂດຍ ໂດຍ ໂດຍ. ດິນເຮົາບໍ່ພຽງ. ແມ່ນ. ດິນເຮົາບໍ່ພຽງແລ້ວ ເພາະວ່າເວລາເຮົາຂຶ້ນນ້ຳ ໂດຍ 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 ໂດຍ. ນ້ຳມັນນານບົກແລ້ວມັນຊິບໍ່ງາມ ເຫັນບໍ່ຢານີ້? ແມ່ນ ແມ່ນ. ເອີ ນ້ຳຖ້ວມມັນ. ແມ່ນ ແມ່ນ ມັນນ້ຳໂພດເນາະ. ໂດຍ ໂດຍ ແມ່ນແຫຼະ. ເຂົາວ່າແລ້ວມັນໂພດນ້ຳ. ເອີ ຢູ່ນີ້ ທາງນັ້ນກໍສູງ. ແມ່ນ. ທາງນັ້ນກໍສູງ ດອນນີ້ມັນຕ່ຳ ບັດນີ້ນ້ຳມັນ ແມ່ນ ເພາະວ່ານ້ຳອັ່ງຫຼາຍ ເກັບນ້ຳໄດ້ຫຼາຍ ໂຕນີ້ແຫຼະ ຖືວ່າຢາເຮົາກະ ບໍ່ງາມບໍ່ຂຶ້ນ. ນ້ຳມັນບໍ່ແຫ້ງກະຖືວ່າມັນກະບໍ່ຢາກງາມເດ້ ເຂົາວ່າຊັ້ນກະເດ້. ນີ້ແຫຼະ ຄົນເຮົາຄວາມດີ້ນລົນຍ້ອນຄວາມຢາກໄດ້. ນີ້ແຫຼະ ຂ້ອຍກໍດີໃຈນຳພວກເຈົ້າ ພວກເຈົ້າເຮັດແບບນີ້ ຖືວ່າເຮົາປູກຢາເນາະ ປູກຢາ ຢາເຮົາງາມ ເຮົາກໍດີໃຈເນາະ ຜູ້ເຈົ້າຂອງກັນເນາະ. ງາມມັນກໍດີໃຈແຫຼະ. ເອີ ເໝືອນກັບເຮົາລ້ຽງລູກເນາະ ເຮົາລ້ຽງລູກໃຫຍ່ມາແລ້ວ ບອກຕາມຫຼັງຟັງຄວາມ ເຮົາກໍດີໃຈເນາະ. ດີໃຈແຫຼະ. ເອີ ບັດຜົນລາຍຮັບມັນ ໂຕນີ້ມັນໄດ້ບາດດຽວໂຕນີ້. ໂດຍ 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 ແມ່ນແຫຼະ. ເບິດພຸ້ນເພິ່ນຈັ່ງມາຊື້. ແມ່ນ ໂດຍ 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 ມີແຕ່ເກັບໆ ແລ້ວກໍອອກໄປຫ້ອຍຕາກໄວ້ ບັດມັນແຫ້ງແລ້ວ ອັດໄວ້ບໍ່ບາດນີ້ ອັດເປັນລູກເນາະ. ເອີ ມັນແຫ້ງເຮົາກໍຂຶ້ນໄປປະໃນເຮືອນ. ໂດຍ ໂດຍ. ກອງໄວ້ເປັນລະບົບລະບຽບໃນເຮືອນໄປແລ້ວ ບັດຮອດມື້ເພິ່ນຊິມາຊື້ແລ້ວ ເພິ່ນກໍຊິບອກວ່າ ໂດຍ ມື້ນີ້ຕ້ອງອັດຢາເດີ. ໂດຍ ໂດຍ ແນວນັ້ນບໍ່? ຊາວສວນຢາກໍພາກັນອັດ ແລ້ວກໍໄປສົ່ງໃຫ້ເພິ່ນ. ໂດຍ ໂດຍ ໂດຍ. ເອີ. ໂຕນີ້ໄດ້ຊະ ປີຊິມານັ້ນເຈົ້າບໍ່ເສີມເຂົ້າອີກບໍ່? ໂອ້ ປີຊິມາຕ້ອງເອົາຫຼາຍກວ່ານີ້. ໂດຍ. ປີຊິມານີ້ ແລະເອົາໂຕນີ້ເດ້ ໂຕວ່າອັນກະເດືອເດ້ ເປັນແນວໃດກະເດືອນະ? ໂຄງການກະເດືອນີ້ແບບວ່າມັນ ໂອ້ຍ ມັນ ກໍຍາກໆໜ້ອຍໜຶ່ງເນາະ. ຍາກໜ້ອຍໜຶ່ງ ມັນເພາະວ່າເຂົາກໍມາຫາກໍຕັ້ງໂຮງງານໃໝ່ນະ ເຂົາກໍໄດ້. ໂດຍ ໂດຍ ໂດຍ. ກະເດືອນີ້ກໍໄດ້. ເອົາ ມີແຕ່ປັບປຸງຕົວຢາເຮົານີ້ແຫຼະ. ໂດຍ ຕົວຢານີ້ແຫຼະ. ຖືວ່າປີຊິມານີ້ເຈົ້າຕ້ອງເສີມປຸ້ນ ເອົາສຸດເລີຍ. ໂດຍ ໂດຍ ສຸດແລ້ວ ປີໜ້າຕ້ອງສຸດ ປີໜ້າ. ປີໜ້ານີ້ເຈົ້າເອົາລະດັບ 100 ກວ່າລ້ານໂລດ. ເອີ. ຂ້ອຍກໍໄດ້ມາຖ່າຍຮູບພາບບັນຍາກາດລົງໄປໃຫ້ FC ເຫັນນຳທຸກຄົນ ໃຫ້ເຂົາເຫັນແບບຢ່າງວ່າຊັ້ນຊະ. ໂດຍ ໂດຍ ໂດຍ. ຜູ້ໃດວ່າເຮັດໄດ້ ມີຄວາມສາມາດເຮັດໄດ້ຄືເຈົ້າ ເຂົາກໍບຸກບືນເຮັດ ເຫັນເຈົ້າໄດ້ຫັ້ນນະ. ເອີ. ຄຳຄືຂ້ອຍນີ້ເຮັດບໍ່ໄດ້ ຂ້ອຍກໍມີແຕ່ເປັນກຳລັງໃຈໃຫ້ພວກເຈົ້າ. ໂດຍ ໂດຍ. ນີ້ ຄືດົງກຶມເຮົາກໍປູກບໍ່? ໂອ້ ປູກຫຼາຍ. ຫຼາຍເດ້ຢານີ້. ບ້ານເຮົາກໍປີໜ້ານີ້ຫຼາຍຄົນປູກນັ້ນ. ແມ່ນ. ມາປູກເປັນແບບຢ່າງໃຫ້ເຂົາ ຊວນ ໂດຍ ຊວນເອື້ອຍຊວນນ້ອງປູກນີ້. ຍັງອັນ ຊວນອັນທ້າວຕິງເພິ່ນ ຂ້ອຍຍັງບໍ່ໄດ້ໄປ. ໂດຍ ໂດຍ. ເພິ່ນແຄມເຊພຸ້ນເດ້. ເອີ. ເພິ່ນວ່າງາມຢູ່ວ່າ. ເອີ ງາມແຫຼະ. ບັດຊົນຄົວອັນຈົມເຮົານີ້ກະ ພາກເບື້ອງທາງນາໝູ່ອຸນັ້ນກະ ເຂົາກໍປູກໄດ໋. ເອີ. ຂ້ອຍໄປວານນີ້ເຫັນອັນເຂົາໄດ້ນ້ຳ ກໍໃສ່ ໄດ້ຍິນບັກລຸນບອກວ່າ ລູກເຂີຍຕາມຄາວ່າ. ແບບນີ້ແຫຼະ ຢູ່ລາວເຮົາກໍພັດທະນາ. ໂດຍ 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 ໄປທຳງານຢູ່ບ່ອນອື່ນກໍໄດ້ ຢູ່ລາວເຮົາ ບໍ່ຈຳເປັນຊິໄປປະເທດໝູ່ເນາະ. ໄດ້ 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 ຢູ່ປະເທດເຮົາ. ແຕ່ເກົ່ານີ້ບ້ານແພງ ໄປປູກຢາບ້ານແພງ ແຕ່ເກົ່າ ບ້ານເຮົາຫຼັງໄປ ບັດນີ້ຕ້ອງມາເຮັດຢູ່ເຮົາ ເຮັດຢູ່ບ້ານເຮົາ ຢູ່ເຮືອນເຮົາ. ໂຄງການຢາ ໂຄງການສາລີ. ແມ່ນໆ. ໂຄງການອັນນັ້ນກະເດືອຈັກໜ່ອຍນີ້. ແມ່ນໆໆ ເຮົາເຮັດຢູ່ເຮົາກໍໄດ້ ຄຳວ່າດຸແລະ ໂດຍໆ ປູກຢູ່ເຮົາກໍນີ້ ຄືແນວນີ້ແຫຼະ ມັນກໍງາມນີ້. ງາມ. ໜຶ່ງມາເຮົາປູກຢູ່ເຮົານີ້ ໄດ້ຫຼາຍວຽກໃດ໋. ໄດ້ຫຼາຍວຽກ. ກາງຄືນມາເຮົາກໍໄປຫາກ້ານຫາເຍືອງ ກົບເຍືອງຂຽດມາສູ່ຄອບສູ່ຄົວກິນ. ໂດຍ ແມ່ນແຫຼະ. ວຽກບ້ານກໍໄດ້. ບາດນີ້ເຮົາເຮັດວຽກລ້ຳການຫຼວງນຳບ້ານນຳເມືອງ ເຮົາກໍໄດ້ເຮັດນຳໝູ່. ສົມມຸດວ່າເຮົາໄປພຸ້ນຫັ້ນ ໂອ້ຍ ໄດ້ແຕ່ວຽກໜ້າດຽວເດ້. ໄດ້ວຽກໜ້າດຽວແຫຼະ. ເອົາໄປມາບໍ່ເຟີເນາະ ເຮັດມື້ໃດອັນ ລົງຢາແລ້ວ ມື້ແລງມາ ມາເພິ່ນ ເມືອເພິ່ນເຮັດວຽກຊ່ອຍເພິ່ນໃນເຮືອນອີກນະ. ໂດຍ ໂດຍ ແມ່ນແຫຼະ. ໂອ້ຍ ອັນນີ້ຫັ້ນມັນສະບາຍແຫຼະ ເຮົາເຮັດວຽກເຮົາເອງຢູ່ໃນເຮືອນເຮົາ. ຄັນເຮົາເມື່ອຍເຮົາກໍເຊົາເນາະ. ເມື່ອຍກໍເຊົາ. ຄັນໄປປູກນຳເຂົານັ້ນ ຄັນບໍ່ເຖິງຍາມອັນເພິ່ນພາເລີກ ບໍ່ໄດ້ເລີກເດ້. ເມື່ອຍກໍເມື່ອຍບໍ່ແຮງ ເພາະມັນບໍ່ໜັກໂຕນີ້. ໂດຍ ໂດຍ ແມ່ນແຫຼະ. ເຮົານັ່ງເຮັດແລ້ວກໍເປີດຕູ້ຟັງເພງກາງເວັນ ແລ້ວກໍສຽບຢາໄປນຳ. ແມ່ນ ເພາະວ່າເຮົາເອງຄຸມເອງ. ໂດຍ ໂດຍ ແມ່ນແຫຼະ. ບັດນີ້ຊິພາອັນ FC ອອກໄປເບິ່ງອັນບ່ອນເຈົ້າຮ້ອຍຢາຕາກຢາກ່ອນ. ໂດຍ ໂດຍ ໄປ ໄປ ອອກ. ນີ້ ນີ້ບ່ອນມັນເປັນ ບ່ອນມັນເປັນພໍດີຖ້ວມຫົວເນາະ. ຍັງເປັນບໍ່ຄັກນີ້ ຂອງບ້ານດົງນາຂາມປີແລ້ວນີ້ ປ່ອຍໄປພໍດີຖ້ວມຫົວ ຢູ່. ໂດຍ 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 ໂດຍ. ອັນນີ້ຍັງເປັນສ່ຳນີ້ ນີ້. ໂດຍ ກໍໂອເຄແລ້ວສ່ຳນີ້ກໍດີ. ໂດຍ ຂ້ອຍວ່າງາມອັນໜຶ່ງແຫຼະນີ້. ໂດຍ ຂ້ອຍເຫັນນີ້ ຂ້ອຍກໍວ່າງາມແຫຼະ. ຄຳກວ່ານີ້ກໍ ໂຢ ມັນໄດ້ເລື່ອງເນາະ. ມັນກໍວ່າເຮົາຄົວໄດ້ ວ່າພຸ່ນເທິງມັນອີ່ຫຼີອີ່ຫຼໍແຫຼະ. ແຕ່ສ່ຳນີ້ກໍພໍດີແລ້ວນະ ສ່ຳນີ້ ງາມແຫຼະ ພໍດີງາມ. ເຂົາເວົ້າໃສ່ໝາກສາລີເຮົາກໍພໍດີອັນ ເອົາໝາກເລີຍໄດ໋ສ່ຳນີ້. ກໍໄດ້ຄືກັນ ເພາະມັນຍັງບໍ່ທັນພຽງໂຕນີ້. ໂຕນີ້ອັນ ມັນບໍ່ທັນພຽງ ຍັງເຮັດບໍ່ໄດ້. ຖືວ່າເຮົາຊິໄດ້ອັນ ໄຖໃໝ່ ໄຖທາງເທິງນີ້ລົງໄປພຸ້ນເນາະ. ໂດຍ ໂດຍ ແມ່ນແຫຼະ. ນ້ຳມັນພວກເຈົ້າໃຊ້ນ້ຳໜອງນີ້ບໍ່? ນ້ຳໜອງແດ່ ນ້ຳໃດແດ່. ນ້ຳໜອງນີ້ອັນບົກແຫ້ງໄດ້ເຕີບແລ້ວບໍ່? ຍັງໄດ້ດູດເທື່ອໜຶ່ງແລ້ວກໍເບິດບາດນີ້. ຫາກໃຄຢູ່ ຢາກໍພວກເຈົ້າໄດ້ປິດແລ້ວເດ້. ໄດ້ປິດແລ້ວ ຢາກໍໄດ້. ເດ້ ເພິ່ນກໍໄດ້ມາຖອກກອງໄວ້ນີ້ເດ້ພີ່ນ້ອງເອີຍ. ຖອກກອງໄວ້ນີ້ແລ້ວກໍຫ້ອຍ ຫ້ອຍສຽບແລ້ວກໍໄປຕາກໄດ້ບາດນີ້. ນີ້ ເຂົ້າມາແລ້ວ. ນີ້ ເຮົາໄປອົບໄວ້ແລ້ວ ເຮົາເອົາຢູ່ຮົ່ມຊະກ່ອນ ຢູ່ຕາລ່າງເຮືອນ. ໂດຍ ໂດຍ. ຫຼັງຈາກວ່າມັນເຫຼືອງເປັນສີແລ້ວ ເຮົາເອົາມາຕາກ ມັນກໍຊິສີແບບນີ້ນີ້. ໂດຍ ໂດຍ ໂດຍ. ສີແບບນີ້. ໂດຍ ຖືວ່າ ໂດຍ ໂດຍ ໂດຍ. ໂຕນີ້ຫັ້ນຖືວ່າ ມັນຊິໄດ້ແລ້ວ ຊິໄດ້ແລ້ວເນາະນີ້ເນາະ. ໂດຍ ໂດຍ ໂດຍ. ໂອ້ ງາມເລີຍເນາະ ໂຕນີ້ເນາະ. ຈົນມັນຫ່າວ. ໂດຍ ໂດຍ. ຖືວ່າບັດເຮົາຊິອັດນີ້ ເຮົາກໍໄດ້ຕາກໝອກໄວ້ນີ້ບໍ່? ບໍ່ແລະ. ບັດຕອນເຮົາຊິອັດນີ້ກໍມັນກໍຊິຊຸ່ມຢູ່ດອກ ມັນຊິມີຊຸ່ມຢູ່ດອກ. ແຖວໃນພຸ້ນເດ້ ໄດ້ແລ້ວບໍ່ໂຕນັ້ນ? ຍັງບໍ່ໄດ້ ເພາະວ່າໃຫ້ມັນຫ່າວຮອດກ້ານມັນຊີ້. ໂດຍ ໂດຍ ໂດຍ. ຫ່າວຮອດກ້ານມັນກອບໆ. ເຫັນບໍ່ FC ນີ້ ເຫັນບໍ່ນີ້? ນີ້ ຄັນຖ້າວ່າເຮົາບໍ່ຢາກກູ້ ເຮົາບໍ່ຢາກກູ້ ເຮົາກໍເຮັດເຮືອນບໍ່ນັດກໍບໍ່ກູ້ ແລ້ວຕາກໄວ້ຢູ່ ຕາກໄວ້ຢູ່ຫັ້ນປະຈຳເນາະ. ຈົນມັນ ເຮົາມີແພຍາງມຸງໄວ້ເນາະ ມັນຫ່າວ. ຄັນຖ້າເຮົາວ່າ ໂດຍ ໂດຍ. ຖ້າເຮົາບໍ່ຢາກມຸງນີ້ກໍ ເຮົາກໍວານນີ້ນີ້ກໍເຜີຍເລີຍນີ້ ກາງຄືນເຮົາກໍອັດນ້ຳໝອກໄວ້. ໂດຍ ໂດຍ ໂດຍ. ເຫັນບໍ່ FC ນີ້? ເດ້ ເອົາ ຊິຕອກເຫຼັກຕະປູນີ້ ຕອກດອນຫ້ອຍ ຖືວ່າ ນີ້ໆ ເຫຼັກຕະປູຕອກ ໄດ້ຕອກເຫຼັກຕະປູເນາະ ເຮົາເກາະເດ້ເນາະ ເກາະໂຕນັ້ນໂຕນີ້. ໂດຍ ໂດຍ ໂດຍ. ກໍງ່າຍຢູ່ໄດ໋ ກໍສະບາຍຢູ່ໄດ໋. ນີ້ ໂຕນີ້ແຫ້ງແລ້ວເນາະ ໂຕນີ້ເນາະ. ແຫ້ງແລ້ວໂຕນີ້. ເຫັນບໍ່ FC ກໍຢາກມືດໆຈັກໜ່ອຍເດີ ເພາະວ່າເພິ່ນໄດ້ມຸງໄວ້ນີ້. ນີ້ ແຫ້ງແລ້ວໂຕນີ້ ແຖວນີ້ມັນແຫ້ງແລ້ວ ໄດ້ແລ້ວໂຕນີ້ນະ. ສີມັນກໍງາມເລີຍເດ້ ສີມັນກໍເຫຼືອງ ໂອ້ຍ ຢູ່ຄັກ. ຄັນເຮົາບໍ່ຕາກໃນນີ້ກໍ ນ້ຳໝອກຖືກບໍ່ໄດ້ ມັນກໍຊິບໍ່ງາມເດ້ພີ່ນ້ອງເອີຍ. ຕ້ອງໄດ້ມຸງໄວ້ ມຸງໄວ້ແລ້ວກໍເຮົາກໍຕາກຢູ່ລຸ່ມມັນ ຢາເຮົາຈັ່ງຊິງາມພີ່ນ້ອງເອີຍ. ມັນເຫຼືອງກໍເຫຼືອງງາມໄດ໋. ນີ້ເດ້ ໂຕນີ້ຫາເພິ່ນຍັງເຜີຍຊະກ່ອນຕອນນີ້ ເຜີຍ ຍັງເຜີຍ ແຕ່ວ່າເຂົາຍັງໃສ່ຈີມຢູ່ ໜ້າທີ່ມັນຕ້ອງມັນຫ່າງໆກວ່ານີ້. ໂດຍ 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 ໂດຍ. ອັນນີ້ຍັງ ຍະໄວ້ແລ້ວ ຍັງຊິຍະຢູ່ນີ້. ເຫັນບໍ່ FC ທຸກຄົນນີ້ ການທີ່ລາຍໄດ້ ລາຍພັດທະນາເພິ່ນ ຖືວ່າລາຍຮັບເພິ່ນກະຄືອັນ ອາຈານແອນ້ອຍ ແກ້ວວິໄສ ສຳພາດເພິ່ນຢູ່ນີ້ແຫຼະ ເພິ່ນວ່າສວນເພິ່ນໂຕຢູ່ໃນບ້ານນີ້ ເພິ່ນໄລ່ເອົາແລ້ວ 30 ລ້ານ ພີ່ນ້ອງເອີຍ. ນີ້ແຫຼະບ່ອນເພິ່ນນັ່ງຫ້ອຍ. ຂ້ອຍຄິດວ່າຊິເອົາໄມ້ໃດ ຢ້ານວ່າຊິເອົາໄມ້ໃດ ອັນເອົາອັນນີ້ເນາະ ຫ້ອຍເນາະ. ອັນນັ້ນເຫຼັກນີ້ຈ້ອງ ເຫຼັກນີ້ຈ້ອງ. ເວລາຫ້ອຍເຮົາກະ ເຮົາຊິຫ້ອຍເຂົ້າເຊືອກ ເຮົາຕ້ອງປີ້ນຂວ້ຳປີ້ນຫງາຍວ່ານີ້ໄດ໋ນີ້. ແນວນີ້ ແນວນັ້ນບໍ່? ຄັນເຮົາເອົາມາທາງດຽວແຫຼະ ເວລາມັນຫາວແລ້ວມັນຊິໂກບເຂົ້າຫາກັນ ແລ້ວມັນຊິບໍ່ແຫ້ງ. ແນວນັ້ນບໍ່? ຕ້ອງໄດ້ອັນບວກລົບເນາະ ບວກລົບຄູນຫານ. ນີ້ ແນວນີ້ໄດ໋. ແນວນີ້ເນາະ. ຖືວ່າໝໍອັນ ແລ້ວກໍເອົາໂຕນີ້ ໂຕນີ້ໃສ່ນີ້ ຫຼັງໃສ່ຫຼັງເຂົາແຫຼະເນາະ. ໜ້າໃສ່ໜ້ານີ້. ໜ້າໃສ່ໜ້າບໍ່ ແບບນີ້? ແບບນີ້ເຮົາກໍເອົາໂຕນີ້ໃສ່ນີ້. ໂຕນີ້ອັນໃສ່ໄປ ໃສ່ໄປນີ້ບໍ່? ນີ້ໆໆ ນີ້ ນີ້ເນາະ ນີ້ ນີ້ເຫັນບໍ່ພີ່ນ້ອງ? ຕ້ອງມີສະຫຼາດເຮັດອີກເດ້ພີ່ນ້ອງເອີຍ ຄັນບໍ່ສະຫຼາດເຮັດກໍບໍ່ໄດ້. ມັນກໍ ຕ້ອງໄດ້ເອົາຫຼັງໃສ່ຫຼັງ. ເອົາໜ້າໃສ່ໜ້າ. ໜ້າໃສ່ໜ້າ. ຄັນເຮົາບໍ່ເຮັດວິທີນີ້ຫັ້ນ ບາງເທື່ອມັນ ເຮົາໄປຕາກແລ້ວມັນໂກບ ໂກບເຂົ້າຫາກັນ. ແມ່ນໆໆ ຕ້ອງໄດ້ສະຫຼາດເຮັດເດ້ນີ້ເນາະ ໂຕນີ້. ນີ້ເດ້ ຖືວ່າ ບໍ່ໄດ້ໜັກໄດ້ໜາ ທຳມະດາ ນັ່ງເຮັດ. ເພິ່ນກໍປິດອອກມາແລ້ວ ເພິ່ນກໍໄດ້ມານັ່ງຫ້ອຍຢູ່ນີ້. ງານເບົາ. ຖືວ່າເມຍເພິ່ນເປັນຜູ້ຫ້ອຍ. ໂດຍໆ. ທ່ານທອງດຳເພິ່ນນີ້ເຂົ້າໄປປິດກັບລູກສາວເພິ່ນ. ໂດຍ ໄປປິດ. ໂດຍ ໂດຍ ຂອບໃຈນຳພວກເຈົ້າຫຼາຍໆ ພວກເຈົ້າເຮັດໄດ້ດີແລະຊົມເຊີຍ ເຮົາກໍໄດ້ເງິນມາໝູນໃຊ້ໃນຄອບຄົວເຮົາດີແຫຼະ. ເພາະວ່າມັນປີນີ້ບໍ່ໄດ້ກົ່ນ ມັນບໍ່ ມັນຫັ້ນຍັງບໍ່ໄດ້ກົ່ນ ມີມັນອີກເນາະ ມັນເພິ່ນກໍມີເດ້ພີ່ນ້ອງເອີຍ. ຍັງບໍ່ໄດ້ກົ່ນ ມັນປີໜ້າຊິກົ່ນ ມັນເປັນມັນເຮືອກ່ອນ. ອີລຸງມາມື້ໜ້າເດີລູກເດີ ຊິເອົາອັນແນວມາຕ້ອນ. ໂດຍ ໂດຍ ໂດຍ. ມາມື້ໜ້າກ່ອນ. ໂດຍ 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 ໂດຍ. ຫ້ອຍ ຫ້ອຍ. ຫ້ອຍລູກ. ໂອ້ ຫ້ອຍເປັນເນາະເຈົ້າກັນເນາະ. ໂດຍ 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 ລູກ. ເດ້ ເປັນສວນມັນຕົ້ນເພິ່ນນີ້ ເພິ່ນຫາກບໍ່ໄດ້ກົ່ນໃດພີ່ນ້ອງເອີຍນີ້ ເພິ່ນຍັງເມົາເຮັດນຳຢາເພິ່ນ. ບາງເທື່ອນີ້ຊິບໍ່ໄດ້ກົ່ນຊ້ຳ ມັນເພິ່ນ ເພິ່ນເວົ້ານີ້ ມັນກໍມີ ຢາກໍມີ ຄວາມດຸໝັ່ນຂະຫຍັນພຽນຂອງຄົນເຮົາ ຄວາມຍ້ອນຢາກໄດ້ຢາກກິນ ພີ່ນ້ອງເອີຍ ເຮັດຫຍັງກໍນີ້ແຫຼະ ນຳປາກນຳທ້ອງເຮົານີ້ແຫຼະ ການກິນການຢູ່ເຮົາພັດມື້ໜຶ່ງສາມຄາບ ເອົາເຜີໆໄດ້ສີ່ຄາບຫ້າຄາບເນາະ. ໂອ້ຍ ຄັນເຮົາບໍ່ຫານີ້ແຮງເຕັກ. ມື້ໃດວຽກບໍ່ຫຼາຍ ເພິ່ນກໍລົງໄປຫາປາມາຂາຍ. ໂດຍ ໂດຍ ໂດຍ. ຄືເວົ້າແຫຼະ ລູກຫຼານເຮົາກໍຫຼາຍແຫຼະ ຄັນບໍ່ຫາບັດແຮງເຕັກ. ບໍ່ໄດ້ ວ່າຫັ້ນແຫຼະ. ໂດຍ ໂດຍ. ດີ້ນລົນຈັ່ງໄດ້. ໂດຍ ໂດຍ. ລູກ ເຂົ້າກ້ອງນຳຜູ້ເຖົ້າ ມືງາມບັດນີ້ເນາະ. ເພິ່ນຊິຈ່າຍໃຫ້ເຊືອກຫຍິບ ໂຕນີ້ເຊືອກຊິຫຍິບຍາມເຮົາໃສ່ສອບ. ໂດຍ ໂດຍ ມາຢູ່ຮຽງກັນດູນີ້. ນີ້ໆ ເວລາເຊືອກນີ້ນະ ນ້ອຍ. ໂດຍ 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 ດຽວມາເບິ່ງກ້ອງດູລູກ. ສຽບ ສຽບ. ດີ ມາຮອດນີ້ກໍ ຄລິບນີ້ກໍຈົບຊ່ຳນີ້ເດີ ທີ່ທຸກຄົນເດີ ຖ້າຕິດຕາມຄລິບໜ້າ ຄລິບນີ້ຄຳວ່າລາພີ່ລານ້ອງ ເອັຟຊີ ທຸກຄົນຢູ່ດີມີແຮງ ຖ້າຕິດຕາມຄລິບໜ້າອີກຈັກສີ່ຫ້າມື້ ຈັ່ງຊິມາອັດຄລິບເພິ່ນໃໝ່ອີກ.